ອັນນີ້ເນາະ. ເຮົາກໍໄປຂອງເຮົາ ມີຫຍັງລົມກັນ. ກໍແມ່ນອ້າຍ ກໍວ່າເຮົາກໍເພາະເຮົາກໍລົມກັນ ເຮົາບໍ່ໄດ້ເວົ້າຫຍັງເດ້. ເຮັດວຽກຢູ່ໃສ ກູຖາມ. ເຮົາຢູ່ຫຼັກ 9 ອ້າຍ ເຮັດຫຼັກ 9 ໂຮງງານຫຼັກ 9 ນີ້. ມຶງເຮັດວຽກຢູ່ໂຮງງານແລ້ວກໍທະຫານຕົວະ. ແມ່ນອ້າຍ. ທະຫານພໍ່ກູ ທະຫານລູກກູ ທະຫານ. ກໍແມ່ນ ແຕ່ວ່າອ້າຍ ມຶງຊິເວົ້າໃຫຍ່ຊິ. ເຮົາບໍ່ໄດ້ເວົ້າຫຍັງອ້າຍ ເຈົ້າຂຶ້ນເຮົາ ເຮົາກໍບໍ່ໄດ້ວ່າອ້າຍບໍ່ເຮັດນາ ເຮົາວ່າລົມກັນ ລົມກັນ. ມຶງຢ່າເວົ້າກູ ມຶງລູກໃຜ ກູຖາມ ມຶງລູກໃຜ? ມຶງຢູ່ຫຼັກ 9 ມຶງອາຍຸເທົ່າໃດ ກູຖາມ. ເຮົາເປັນນ້ອງເຈົ້າແລ້ວ ເຮົາ 38 ປີ. ມຶງລູກໃຜ ກູຖາມ ມຶງຢູ່ຫຼັກ 9 ທະຫານ ພໍ່ມຶງເປັນໃຜ? ຖາມ. ເຮົານັ້ນນະ ອ້າຍເອີຍ ມາລົມເຮົາກ່ອນສາ. ບອກອາກ້າ. ໂອ້ ອ້າຍເອີຍ ມັນບໍ່ແມ່ນແນວນັ້ນ ອ້າຍ ບໍ່ແມ່ນແນວນັ້ນ. ອ້າຍເອີຍ ເຈົ້າມາລົມເຮົາ ໄດ້ມີແຍດ ຫຼືວ່ານາຍພັນ ຫຼືນາຍພົນ. ເຈົ້າມາລົມເຮົານີ້ນາ ເຮົາໝົດອ້າຍ ເຮົາເປັນພີ່ນ້ອງດຽວກັນ ເອີ ລົມນີ້ ອີ່ຫຼີອ້າຍ ເຈົ້າຮູ້ໄອ້ບ້ານປະລະ. ບັກໃດກະຢ່ານຳສະກຸນ. ເຮົາກໍຍັງມາລົມກັນກ່ອນ ເຮົາມາລົມກັນກ່ອນນະ ເຈົ້າ. ເມົາຫວາ ມຶງເມົາຫວາ? ເຮົາບໍ່ໄດ້ເມົາ ເຮົາໄປວຽກນາ. ແລ້ວມຶງຂີ່ລົດ ມຶງຂີ່ຫຍັງ ມຶງຂີ່ເຮັດຫຍັງ? ເຮົາກໍຂີ່ອອກມາ ເຮົາມາ ເຮົາກໍຊິອອກເມືອເຮືອນນີ້. ລູກໃຜ ກູຖາມມຶງ. ເຮົາລູກເຖົ້າບຸນຈີນະ ລູກເຖົ້າບຸນຈັນຫັ້ນ. ອັນນ່າ ອັນນ່າ ບຸນຈັນນະ ພໍ່ເຈົ້າສະໝໍນຈັນນາດນະ ແມ່ນນ້ອງພໍ່ຂ້ອຍນີ້. ໂອ້ ເຮົາຍັງມາລົມກັນກ່ອນແມ້. ພໍ່ມຶງຄົນໃສ? ພົງສາລີ. ບໍ່ ອ້າຍ ໃຈເຢັນໆແມ້ອ້າຍເອີຍ. ມາລົມກັນໂລດນາອ້າຍ. ອັນນີ້ຂີ່ລົດ ມຶງຄືຂີ່ຈັ່ງຊີ້? ອ້າວ ມຶງເຫັນຮອຍເບກກູບໍ່? ນີ້ ກູເບກແຕ່ພຸ້ນ. ມຶງເຫັນຮອຍເບກກູບໍ່? ອ້າຍເອີຍ ມຶງເປັນບ້າຢູ່ເດ. ເຮົາກໍໄມ່ພໍເຮົາ ເຮົາບໍ່ໄດ້ເຮັດຫຍັງ ມີຫຍັງລົມກັນ. ເອີ ເຈົ້າ ເອີ.